ໃຈ. ມີໜອງນ້ຳທີ່ໃສສະອາດແຫ່ງໜຶ່ງ, ໄດ້ມີສັດນ້ຳຫຼາຍປະເພດອາໄສຢູ່. ຝູງປາຫຼາຍຊະນິດກຳລັງລອຍຫຼິ້ນຢູ່ໃນໜອງນ້ຳແຫ່ງນັ້ນ. ສັດທຸກໂຕຢູ່ຢ່າງສະຫງົບ ແລະ ມີຄວາມສຸກດີ, ຈົນກະທັ່ງ ໄດ້ມີປາໃຫຍ່ຫາງຍາວລອຍເຂົ້າມາກໍ່ກວນ. ປາໂຕອື່ນເອີ້ນມັນວ່າ ທ້າວປາຂີ້ດື້. ມັນມັກໃຊ້ຫາງທີ່ຍາວຂອງຕົນເອງປັດນ້ຳໃສ່ປາໂຕອື່ນ. ປາຂີ້ດື້ຫົວເຍາະເຍີ້ຍຝູງປາໂຕອື່ນທີ່ແຕກຕ່າງຈາກມັນ, ໂດຍສະເພາະປາໂຕນ້ອຍໆ. ນອກຈາກຫົວເຍາະເຍີ້ຍແລ້ວ, ປາຂີ້ດື້ຍັງມັກກັດຫາງ ແລະ ຍາດອາຫານພວກເຂົາກິນ. ທຸກຄັ້ງທີ່ເຫັນປາຂີ້ດື້, ຝູງປາຈະລອຍໜີຈາກມັນໄປ ແລະ ບໍ່ມີໃຜຢາກຫຼິ້ນນຳມັນ. ປາຂີ້ດື້ດີໃຈທີ່ເຫັນວ່າປາທຸກໂຕຢ້ານມັນ. ມື້ໜຶ່ງມີພາຍຸ, ຝົນຕົກໜັກເຮັດໃຫ້ເກີດມີນ້ຳນອງ ແລະ ນ້ຳໄຫຼແຮງ. ລົມພາຍຸໄດ້ພັດກະແສນ້ຳ, ເຮັດໃຫ້ສັດນ້ຳທຸກໂຕມີຄວາມຢ້ານກົວ. ຝູງປາຈຶ່ງພາກັນໄປຊອກລີ້ຢູ່ບ່ອນທີ່ປອດໄພ. ໃນຂະນະທີ່ປາຂີ້ດື້ກຳລັງລອຍນ້ຳຫຼິ້ນຜູ້ດຽວ, ມັນກໍຖືກກະແສນ້ຳພັດຢ່າງແຮງ, ເຮັດໃຫ້ຫາງຂອງມັນໄປຕິດກັບກ້ອນຫີນ. ມັນພະຍາຍາມຟຶດອອກເທົ່າໃດກໍອອກບໍ່ໄດ້. ມັນຕິດຢູ່ກ້ອນຫີນນັ້ນເປັນເວລາຫຼາຍຊົ່ວໂມງ. ຫຼັງຈາກພາຍຸຢຸດລົງ, ສັດນ້ຳທຸກໂຕກໍໄດ້ກັບຄືນບ່ອນຢູ່ຂອງໃຜມັນ ແລະ ຊ່ວຍເຫຼືອກັນ. ໃນເວລາຝູງປາລອຍກັບບ້ານ, ປານ້ອຍເຫັນປາຂີ້ດື້ຕິດຢູ່ກ້ອນຫີນ. ຝູງປານ້ອຍກໍຮູ້ສຶກສົງສານ ແລະ ຢາກຊ່ວຍເຫຼືອມັນ, ແຕ່ພວກມັນຕ້ອງໄປຊວນໝູ່ມາເພີ່ມ. ປານ້ອຍໄດ້ໄປເອີ້ນໝູ່ ແລະ ອະທິບາຍວິທີຊ່ວຍປາຂີ້ດື້. ຝູງປານ້ອຍລົມກັນວ່າ ມັນເປັນປາຂີ້ດື້, ພວກເຮົາຄວນຊ່ວຍມັນບໍ່? ໃນທີ່ສຸດ, ຝູງປານ້ອຍກໍຕົກລົງຊ່ວຍປາຂີ້ດື້ຈົນອອກມາໄດ້. ປາຂີ້ດື້ຮູ້ສຶກດີໃຈ ແລະ ຂອບໃຈໝູ່ທຸກຄົນ. ເມື່ອກັບຮອດບ້ານ, ປາຂີ້ດື້ຮູ້ສຶກຜິດທີ່ຕົນເອງເຄີຍກໍ່ກວນ ແລະ ເຮັດບໍ່ດີກັບໝູ່. ຕື່ນເຊົ້າມາ, ປາຂີ້ດື້ລອຍນ້ຳໄປຫາໝູ່ອີກ, ແຕ່ຄັ້ງນີ້ມັນໄດ້ເອົາອາຫານຫຼາຍຢ່າງມາແບ່ງປັນໃຫ້ໝູ່ກິນນຳ. ແຕ່ນັ້ນມາ, ປາຂີ້ດື້ກໍກາຍເປັນໝູ່ທີ່ດີກັບສັດໂຕອື່ນໆ ແລະ ກໍບໍ່ຖືກເອີ້ນວ່າທ້າວປາຂີ້ດື້ອີກ.